ປະຕູໃຫຍ່ພີ່ນ້ອງເອີຍ. ປະຕູເພິ່ນວ່າຊິຈ້າງນະ ເບິດຫັ້ນເລີຍ 2 ລ້ານພີ່ນ້ອງເນາະ.ນີ້ກໍບລັອກທີຫ້າແລ້ວເດີ ເລີ່ມມາ. ເປີດພາບມາພີ່ນ້ອງເອີຍ ກໍຢູ່ທີ່ບ້ານໃໝ່ບ່າວຕູນນ້ອງບອງພີ່ນ້ອງເນາະ. ມື້ນີ້ກໍຄ່ອນຂ້າງວ່າຝົນກໍບໍ່ຢາກມີປານໃດພີ່ນ້ອງເອີຍ ນີ້ ແຕ່ວ່າທ້ອງຟ້າກໍຍັງມືດຄຶ້ມຢູ່ ແຕ່ກໍບໍ່ໄດ້ຕົກຕອນນີ້ພີ່ນ້ອງ. ຄັນຕົກກໍໜ້າຈະບ່າຍໆໂມງພຸ້ນແຫຼະຈຶ່ງຕົກພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ສອງສາມມື້ແລ້ວ ບ່າວຕູນບໍ່ໄດ້ຖ່າຍຄລິບເອງ ໃຫ້ເມຍຈັບກ້ອງ ໃຫ້ເມຍຖ່າຍເລີຍ. ບ່າວຕູນບໍ່ມີເວລາ ເພາະວ່າຕ້ອງໄດ້ເຮັດວຽກ ເພາະວ່າຕ້ອງໄດ້ເຮັດວຽກ ເຮັດເອງເລີຍ. ກະເຮັດກັບພີ່ນ້ອງຫັ້ນແຫຼະພີ່ນ້ອງເນາະ ເຮັດກັບອ້າຍບ່າວຕູນ ແລ້ວກະນ້ອງຊາຍ ແລ້ວກະມີພີ່ນ້ອງເພິ່ນມາຊ່ອຍຄົນໜຶ່ງສອງຄົນ. ແລ້ວກະມື້ນີ້ກະຄືເກົ່າພີ່ນ້ອງເອີຍ ກະສຳລັບມື້ນີ້ນີ້ແມ່ນຈະມາເຮັດອັນ ຕິດວົງກົບປະຕູໜ້າບ້ານ ແຕ່ວ່າເຮົາຕິດແລ້ວ ບ່າວຕູນບໍ່ໄດ້ຖ່າຍຕອນເຮົາຕິດ ຕອນຍໍມາຕິດບໍ່ໄດ້ຖ່າຍພີ່ນ້ອງເອີຍ. ແຕ່ວ່າຕອນນີ້ນີ້ຕິດລຽບຮ້ອຍແລ້ວ ມີແຕ່ກໍ່ຂຶ້ນເນາະ. ກະເປັນຈັ່ງໃດກໍຢ່າລືມຕິດຕາມເບິ່ງນຳກັນວ່າໃນການເຮັດວຽກໃນມື້ນີ້ເປັນຈັ່ງໃດພີ່ນ້ອງເນາະ. ຖ້າຜິດພາດປະການໃດກໍຢ່າລືມຕຳໜິຕິຊົມໄດ້ພີ່ນ້ອງເນາະ. ທາງເຮົາກໍເຮັດໄປນຳ ຮຽນຮູ້ໄປນຳພີ່ນ້ອງ. ໄປ FC ກໍຄອມເມັນຫຼາຍຢູ່ວ່າ ບ່າວຕູນຄືບໍ່ໃສ່ເຫຼັກຫວາ ໃສ່ເຫຼັກບ່ອນກໍ່ອິດບລັອກຫັ້ນ ເພິ່ນວ່າ. ກະຄວາມໝາຍຂອງເພິ່ນຄືໃຫ້ໃສ່ເຫຼັກບ່ອນນີ້ພີ່ນ້ອງເນາະ. ນີ້ ບ່ອນນີ້ ບ່ອນນີ້ ພໍດີຖາມຄົນທີ່ເຄີຍເຮັດຢູ່ໃນບ້ານນີ້ ເຂົາວ່າກໍບໍ່ໃສ່ກໍບໍ່ເປັນຫຍັງ ຢູ່ລຸ່ມເຂົາຊິໃສ່ ໃສ່ຢູ່ເທິງນີ້ ຢູ່ເທິງນີ້. ອັນນີ້ກຳລັງເຈາະເສົາ ແລ້ວກໍເຈາະອັນນີ້ເພື່ອໄດ້ສຽບເຫຼັກໄວ້ ເພາະວ່າຊິເທຄານແຫຼະພີ່ນ້ອງເອີຍ. ຄັນໄດ້ເທຄານລຽບຮ້ອຍແລ້ວກໍຊິໄດ້ປຸບໆອີກບາດນີ້. ໂອ້ເຈົ້າ. ມັນແຕກ ເພາະວ່າມັນຢູ່ແຄມ ບໍ່ໄດ້ເຈາະລະຫວ່າງກາງ. ນີ້ມີແລ້ວປ່ອງໜຶ່ງ ເຈາະອີກປ່ອງໜຶ່ງ. ອັນປ່ອງເກົ່າ ແຕ່ວ່າຢູ່ແຄມນັ້ນ ແຕ່ວ່າກໍສຽບໄດ້ຢູ່. ແຕກ ເຈາະເຂົ້າໃນ. ຄືບາດນີ້ເນາະ ບາດເລີຍ. ໄດ້ແລ້ວສ່ຳນັ້ນ ມາເຈາະເບິ່ງນີ້ອີກພີ່ນ້ອງເນາະ. ນີ້ປະຕູໃຫຍ່ພີ່ນ້ອງເອີຍ. ຕູໜ້າບ້ານກໍຈະປະມານນີ້ພີ່ນ້ອງເນາະ. ນີ້ປະຕູໜ້າບ້ານເດີ ກະຕອນແລກກໍວ່າຊິເອົາປະຕູນ້ອຍຕົວບານດຽວຫັ້ນ ແຕ່ວ່າເບິ່ງໄປເບິ່ງມາ ໂອ້ ກໍບໍ່ງາມແລ້ວເນາະ. ມັນຢູ່ເປັນປະຕູໃຫຍ່ທາງເຂົ້າ ໄປໃສ່ປະຕູນ້ອຍມັນກໍບໍ່ຄື ມັນນ້ອຍດຽວ. ທາງອ້າຍເພິ່ນກໍກໍ່ເລີຍ. ແຕ່ວ່າມື້ນີ້ນີ້ມາເຮັດສີ່ຄົນພີ່ນ້ອງ ນະ ນ້ອງຊາຍຜູ້ໜຶ່ງນີ້ ໂອ້ຍ ຍັງສີດຢາກາແຟຢູ່ ເສຍຄ່າຫຍ້າຢູ່ບ່ອນນີ້.ນີ້ກໍໄດ້ຕອກເຫຼັກຕະປູໄປໜ້ອຍ ເພື່ອໃຫ້ມັນເກາະກັບອັນປູນ ແລ້ວກໍດິນບລັອກ. ຄັນບໍ່ຊັ້ນນີ້ກໍມັນບໍ່ເກາະ ມັນກໍບໍ່ແໜ້ນ. ທາງນີ້ນີ້ພໍດີບລັອກເຄິ່ງ ທາງນັ້ນພໍດີເຕັມສອງບລັອກ. ເອົາພີ່ເອີຍ ຢູ່ນີ້ກໍບໍ່ໄດ້ເຕັມສອງບລັອກພີ່ນ້ອງ ແຕ່ວ່າຄັນຄືນ້າບ່າວເພິ່ນກໍ່ກໍບລັອກໜຶ່ງນີ້ແມ່ນເຕັມສອງເລີຍ ອີກບລັອກທີສອງກໍຄືຕັດ ເພື່ອໃຫ້ມັນໄດ້ທັບກັນ ບໍ່ໃຫ້ມັນຢູ່ເປັນແຖວ ຄັນຢູ່ເປັນແຖວແລ້ວມັນຊິແຕກງ່າຍ. ຝົນຊິມາແລ້ວພີ່ນ້ອງເອີຍ ລົມພັດຢູ່. ເອົາ ຝົນມາແລ້ວພີ່ນ້ອງເອີຍ ໂອ້ ເວົ້າບໍ່ສຸດຄວາມ. ຝົນຕົກແລ້ວ ນີ້ ເຈົ້າ ເອົາ ໃຫ້ຕົກຊະ ໃຫ້ກາແຟບໍ່ຕາຍ ຈຶ່ງບໍ່ຕາຍເນາະ ໃຫ້ກາແຟຄົນຍັງບໍ່ຕາຍ. ປະຕູນປະກາດຫາຄົນມາເສຍຫຍ້າຍັງບໍ່ທັນໄດ້ພີ່ນ້ອງເນາະ. ສານສຳພັນເດີເນາະ ຜູ້ໃດທີ່ຖ້າຢູ່ບ້ານເຮົາ ຫຼືບ້ານທົ່ງຫວາຍ ບ້ານດອນຊາ ຫ້ວຍດຳ ໜອງກັນ ຫຼືວ່າຢູ່ບ້ານອື່ນກໍໄດ້ທີ່ສະດວກ ຄິດວ່າສະດວກຊິມາ ມາເສຍຫຍ້າເດີພີ່ນ້ອງເດີ ມາເສຍຫຍ້າສວນກາແຟ. ປະຕູນເພິ່ນວ່າຊິຈ້າງນະ ເບິດຫັ້ນເລີຍ 2 ລ້ານພີ່ນ້ອງເນາະ 2 ລ້ານເດີພີ່ນ້ອງເດີ ເບິດຫັ້ນເລີຍ 2 ລ້ານ 2 ລ້ານກີບ. ຄັນຈ້າງເປັນມື້ນີ້ ປະຕູນຊິຄິດວ່າຊິບໍ່ຈ້າງ ແຕ່ຈ້າງແບບເໝົາເລີຍ 2 ລ້ານຫັ້ນ ກໍມາເຮັດເລີຍ 2 ລ້ານ ພໍໄດ້ທີ່ຈະມາເຮັດທາງດອນຊາ ຫວາຍ ຫ້ວຍດຳ ໜອງກັນ ຫຼືວ່າບ້ານໂກງ ບ້ານທ່າແຕງ ອີຫຍັງ ບ້ານອາລິງ ກໍມາໄດ້ພີ່ນ້ອງເນາະ. ກໍຢ່າລືມຕິດຕໍ່ຫາທາງບ່າວຕູນ ທາງເຟສ ຫຼືວ່າທາງເບີວັອດແອັບກໍໄດ້ພີ່ນ້ອງ ຕາມທີ່ບ່າວຕູນໄດ້ໂຊໄວ້ທາງໃນຢູທູບ. ເພາະວ່າລຳພັງບ່າວຕູນໄປເຮັດຜູ້ດຽວກໍຄືຊິບໍ່ແລ້ວງ່າຍ ແລ້ວກໍເຮັດເຮືອນອີກແດ່ ມັນກໍບໍ່ທັນ. ເພາະສະນັ້ນກໍເລີຍຄິດວ່າຢາກຈະຈ້າງ ຖ້າມີຄົນມາສົນໃຈຢາກຈະມາເຮັດພີ່ນ້ອງເອີຍ. ກໍມັນຈະເປັນປະມານນັ້ນເດີພີ່ນ້ອງເດີ. ຜູ້ໃດຊິມາເຮັດກໍມາເດີພີ່ນ້ອງ ຢ່າລືມຕິດຕໍ່ຫາບ່າວຕູນໄດ້ ຫຼືວ່າຕິດຕໍ່ຫາເມຍບ່າວຕູນກໍໄດ້ເນາະ. ເບິ່ງແມພີ່ນ້ອງເອີຍ ທ້ອງຟ້າອາກາດນີ້ ເມື່ອກີ້ນີ້ຝົນຕົກ ບາດນີ້ນີ້ແດດອີກ ຈັກແນວໃດພີ່ນ້ອງເອີຍ. ນີ້ ດຽວແດດດຽວຝົນ ດຽວແດດດຽວຝົນ ຕາຍ ຕາຍ ແນວນີ້ພີ່ນ້ອງເນາະ. ຕັດເຫຼັກທີ່ຈະເອົາໄປສຽບແຕ່ລະຈຸດ ແຕ່ລະຈຸດ ກໍຄືໄດ້ເຈາະໄວ້ເມື່ອກີ້ນີ້ພີ່ນ້ອງເນາະ. ນີ້ ດີບໍ່? ອັນນີ້ຍາວໂພດແລ້ວນີ້ ຍາວໂພດແລ້ວນີ້. ໄດ້ລະບາດນີ້ ພຽງແວ່ນລະ. ເປັນຕ້ອງໄດ້ຕັດອີກແລ້ວຫັ້ນ. ນີ້ຍາວໂພດແລ້ວ ເປັນຕ້ອງໄດ້ຕັດ ຕັດໃຫ້ສ່ຳພໍດີເລີຍນີ້ ເພາະວ່າເທຄານກໍບໍ່ແມ່ນວ່າຊິໄດ້ເທໜາ ຊິໄດ້ເທນັ້ນ ເທສ່ຳຈັບອັນນີ້ໄດ້. ພຸ້ນ ຊ່າງໃຫຍ່ພີ່ນ້ອງເອີຍ ພຸ້ນ ຊ່າງໃຫຍ່ສີດຢາກາແຟ ພຸ້ນ ລາວຍັງບໍ່ວ່າງເດີ ຊ່າງໃຫຍ່ເດີ. ພຸ້ນ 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 ກາເຟກໍຂີ້ລ້າຍ ຂີ້ລ້າຍ. ນີ້ ຕອນນີ້ກະປະມານຫ້າບລັອກ ບລັອກທີສີ່ ບລັອກທີຫ້າແລ້ວ ກະປະມານຫົກບລັອກພີ່ນ້ອງເນາະ. ຫົກບລັອກກະໄດ້ຢຸດ ແລ້ວກະເທຄານ. ນີ້ຂອງນ້າບ່າວເພິ່ນຫົກບລັອກແລ້ວ ໄດ້ສຽບເຫຼັກແລ້ວບັດນີ້. ເຮີ້ຍ ເລິກໂພດ. ໂອ້ຍ ສ່ຳນີ້ພໍລະ ພໍລະສ່ຳນີ້. ມັນກະອຳໂຕໝົດ. ພຸ້ນ ນາງເຍົາ ມາຄົ້ນບລັອກພີ່ນ້ອງເອີຍ ນາງເຍົາກັບທ້າວສາທຸ. ໂອ້ ທ້າວສາທຸ ສອງມື້ລະເດ້ ທ້າວສາທຸ. ນີ້ ອັນນີ້ກໍບລັອກທີຫ້າແລ້ວເດີພີ່ນ້ອງເດີ ບລັອກທີຫົກແລ້ວ. ໄປ ລອງໃສ່ເຫຼັກພີ່ນ້ອງເອີຍ. ນີ້ກະບໍ່ເຂົ້າປານໃດ ມີແຕ່ເອົາຄ້ອນ ເອົາຄ້ອນທຸບ ທຸບ ທຸບ. ໂອ້ ອັນນີ້ເລິກ. ຄ້ອນທຸບເດີນີ້. ໂທ້ ຊິເຂົ້າແລ້ວ ເຂົ້າປວດ. ນ້ອງບອງມາດັງໄຟໄວ້ມື້ເຊົ້ານີ້ພີ່ນ້ອງ. ດັງໄຟໄວ້ກໍໃຫ້ມັນອົບອຸ່ນ ບໍ່ໃຫ້ມັນງຽບເຫງົາ. ນີ້ ປະມານນີ້ເດີພີ່ນ້ອງເດີ. ທາງອ້າຍເພິ່ນກຳລັງຊິໃສ່ນ້ຳ ເອົານ້ຳໃສ່ທໍ່ ແລ້ວກະແທກຄວາມສະໝ່ຳສະເໝີ ກໍຄືນ້ຳຖຽງພີ່ນ້ອງ. ປະໂທ ອາຫານມາແລ້ວ. ເມຍຊ່າງໃຫຍ່ ເມຍຊ່າງໃຫຍ່ຖືພາເຂົ້າ. ໂອ້ໂທ ຈັກໂມງແລ້ວນີ້ ໄວເນາະມື້ນີ້ເນາະ. ໄປພັກຜ່ອນ ກິນເຂົ້າກິນນ້ຳບາດນີ້. ເຮັດດອກໄມ້ດອກຄະ ເອົາໄປເດີ. ຕອນນີ້ກຳລັງແທກເບິ່ງ ຊິເຮັດຄວາມໜາຄານນີ້ ຊິເອົາຄວາມໜາເທົ່າໃດ. ຕອນນີ້ກໍກຳລັງເອົານ້ຳຖຽງແທກຄວາມສະໝ່ຳສະເໝີ ສະໝ່ຳສະເໝີຂອງມັນ. ຂອງຄານພີ່ນ້ອງ. ໝໍໂດນເຮັດພາບແລ້ວ. ນີ້ ມາເມື່ອໄຫ ເບິ່ງ ຊິເບິ່ງເທົ່າໃດ. ນີ້ສ່ຳນັ້ນແຫຼະ ນັ້ນແຫຼະ ນັ້ນແຫຼະ ສ່ຳນັ້ນແຫຼະ. ມາເກີກະເຢຍ ສ່ຳນັ້ນແຫຼະ. ກູເຈາະຕາມອັນໄຫນເດີ. ໄມ້ຮອດ. ໄມ້ຮອດ ໄມ້ຮອດ ໄມ້ຮອດ. ໂອ້ ຊ່າງໃຫຍ່ມາແລ້ວ. ມາ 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 ຊ່າງໃຫຍ່ ມາເບິ່ງແດ່. ນີ້ ອັນກໍໄປແກະປະ. ໂຕນ້ຳຖຽງໄງກໍໄປ ເອົາໄປເອົາໃສ່ຖານກໍໄປໃສ່. ແລ້ວວ່າຕອນເພິ່ນຕັ້ງເສົາ ເພິ່ນບໍ່ໄດ້ໃສ່ນ້ຳຖຽງເທຄານ ມັນຊິບໍ່ສະເໝີກັນ. ຕ້ອງໄດ້ແທກໃໝ່ພີ່ນ້ອງ ຢ້ານວ່າມັນແທກຮອບແລກນີ້ມັນພາດ ມັນຜິດ ຕ້ອງໄດ້ແທກໃໝ່. ໃສ່ເບິ່ງ ໄປເບິ່ງຢູ່ບ່ອນນັ້ນກ່ອນ. ຫັ້ນ ໂອ້ໂຫ ຈັກເທົ່າໃດເຊັນ ຄວາມຜິດ ເນາະ. ງາຢູ່ເດີ ໄດ້ກໍປັງ ຢ່າ ໄປພຸ້ນອີກ. ໂອ້ ມາເຮັດເຮືອນນັ້ນເດ້. ກະຢ່າ ມັນງາມ. ນີ້ຕ້ອງໄດ້ແທກໃໝ່ພີ່ນ້ອງ ນີ້ແທກໃໝ່ຖືກບາດນີ້ ເປະບາດນີ້ ມັນເລື່ອງໝານະຈະ ຢາລະໜັງເອົາ ຢາແມ່ກະດອກໂລດ ຢາດາກ ປ້າ ຢາ ປ້າບລະໝາ ຢ່າງຈະ ໂລດດາກ ໂລດດາກ. ໂອ້ ບັດນີ້ເຖົ້າຊື່ນີ້ເປັນແລ້ວເນາະ ເຖົ້າສົມສັກ ພີ່ນ້ອງ. ມາກໍ ກໍຢ່າ. ຮຽບຮ້ອຍບາດນີ້ ແທກນ້ຳທ່ຽງພີ່ນ້ອງ ດຽວຈັກໜ້ອຍກໍຈຶ່ງໃສ່ແບບ ແລ້ວກໍເທຄານ ບາດນີ້ຮຽບຮ້ອຍ. ໂອເຄພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນຈະໄດ້ຈົບຄລິບພຽງເທົ່ານີ້ກ່ອນ. ທາງທີມງານກໍຈະໄດ້ພັກຜ່ອນ ກິນເຂົ້າກິນນ້ຳກ່ອນ ກິນເຂົ້າທ່ຽງພີ່ນ້ອງເອີຍ. ກໍລໍຖ້າເບິ່ງຕອນແລງວ່າຊິໄດ້ເທຄານບໍ່ພີ່ນ້ອງເນາະ. ແຕ່ວ່າຕາມແຜນນະ ມັນຈະໄດ້ ມັນຊິເທຄານເລີຍມື້ນີ້ ເພາະວ່າມື້ອື່ນຈະໄດ້ຕິດວົງກົບປະຕູ ແລ້ວກໍຈະໄດ້ກໍ່ຕໍ່ໃຫ້ມັນແລ້ວຊະ ກໍ່ຢູ່ທາງນອກ ດຽວທາງໃນຈຶ່ງວ່າກັນ ກໍແລ້ວແຕ່ວ່າທີມງານວ່າຈະສະດວກເຮັດທາງໃດ ຕູນກໍບໍ່ໄດ້ຂີດຂວາງດອກ. ກໍມີແຕ່ວ່າເບິ່ງນຳກັນພີ່ນ້ອງເອີຍ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນກໍຢາກຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພໍດີທີມງານວ່າຊິມາຫາພີ່ນ້ອງເອີຍ ທັງບ່າວເຈັບ ບ່າວເມກ ບ່າວຈັນທະພອນວ່າຊິມາຫາ. ປານນີ້ຄືຊິໄດ້ເດີນທາງມາລະ. ໄປ ເຈີກັນຄລິບຕໍ່ໄປພີ່ນ້ອງ. ຄລິບນີ້ສະບາຍດີເດີພີ່ນ້ອງ ໄປ.